ໄທ ທາງຝັ່ງລາວ ທີ່ພ້ອມພຽງກັນນຳຜ້າສາມັກຄີມາຖວາຍແກ່ພະສົງ ມອບພະສົງບັດໄຊຍະພູມ ເພື່ອໃນການບູລະນະປະຕິສັງຂອນ ການກິດຂອງສົງໃນວັດນີ້ ໃຫ້ເປັນກິດທີ່ຄວນທຳ ຂ້ານ້ອຍ ຫຼືວ່າອາດຕະມາພາບ ໃນນາມເຈົ້າອະທິການວັດ ຂໍຊື່ນຊົມອະນຸໂມທະນາບຸນນຳທ່ານພະອາຈານ ທີ່ເພິ່ນໄດ້ອຸດສາຂົນຂວາຍ ຍາດໂຍມ ຄູບາອາຈານ ມາສະແຫວງບຸນ ມາໂຮມ ມາທຳບຸນຮ່ວມກັນ ມາສ້າງສະພານບຸນໃນຄວາມເປັນຍາດຕິທຳ ມາເສີມຂະຫຍາຍມິດຕະພາບ ຄວາມຮັກຄວາມແພງ ບ້ານພີ່ເມືອງນ້ອງ ມາຢ້ຽມຢາມຖາມຂ່າວ ເໜືອກວ່າສິ່ງອື່ນໃດ ເໜືອກວ່າປັດໄຈເງິນຄຳ ຄືຄວາມມີນ້ຳໃຈ ຄວາມຮັກ ຄວາມແພງ ຄວາມສາມັກຄີ ອັນນີ້ເປັນສິ່ງທີ່ເໜືອກວ່າ. ພະພຸດທະເຈົ້າເພິ່ນເຄີຍສະແດງໄວ້ເປັນພຸດທະພາສິດວ່າ ສຸຂະສັງຄະສະສາມັກຄີ ຄວາມພ້ອມພຽງຂອງໝູ່ຄະນະ ນຳສຸກມາໃຫ້ ຫຼືວ່າພາໃຫ້ເກີດສຸກ. ນີ້ຄືກັນໃນໝູ່ສົງ ໃນໝູ່ພຸດທະບໍລິສັດເຮົາ ບໍ່ວ່າຈະຢູ່ເມືອງໄທ ເມືອງລາວ ໂດຍສະເພາະໃນພຸດທະສາສະໜານີ້ເປັນເຖລະວາດດ້ວຍກັນ. ບໍ່ມີທຳມະຍຸດ ບໍ່ມີມະຫານິກາຍ. ຢູ່ເມືອງລາວບໍ່ມີທຳມະຍຸດ ບໍ່ມີມະຫານິກາຍ. ມີນິກາຍດຽວຄືພະສົງລາວ ເພິ່ນບໍ່ໃຫ້ແຍກນິກາຍເນາະ. ຄັນໃຜມາແລ້ວແຕກນິກາຍ ມາຢູ່ບໍ່ໄດ້. ມາຢູ່ເມືອງລາວແລ້ວ ໂອ້ ຂ້ອຍເປັນທຳມະຍຸດເດີ ຂ້ອຍເປັນມະຫານິກາຍເດີ ບໍ່ຍອມເຂົ້າຮ່ວມສັງຄະກິດສັງຄະກຳນຳກັນ ອັນນີ້ຢູ່ບໍ່ໄດ້. ຈັ່ງຊັ້ນ ແຕ່ວ່າເປີດຮັບທຸກນິກາຍ ແຕ່ມາແລ້ວຕ້ອງເຂົ້າຮ່ວມສັງຄະກິດສັງຄະກຳນຳກັນໄດ້ທຸກຢ່າງ ເປີດຮັບນະ. ຢາກເຂົ້າຮ່ວມສັງຄະກຳ ຢາກຮ່ວມບຸນກຸສົນນັ້ນນີ້ ຮັບເບິດ ຢາກຮ່ວມເຂົ້າບຸນເຂົ້າງານປະລິວາດໄດ້ ແຕ່ວ່າເວົ້າວ່າ ຂ້າພະເຈົ້າເປັນທຳມະຍຸດໄດ໋ ລວມເຖິງ